ຮັດນຳໜ້າເຂົ້າປຸ້ນກໍຊິມີອັນຂ່ານີ້ເນາະ, ຂ່າກໍຊິແມ່ນຂ່າແຫ້ງເອົາໄປແຊ່ນ້ຳເດີ. ຂ່ານີ້ຂ້ອຍໃສ່ 50 ກຳ. ສ່ວນຕົວນີ້ກໍຊິແມ່ນໃບຂີ້ຫູດ, ໃບຂີ້ຫູດນີ້ໃສ່ 50 ກຳຄືກັນ. ຫອມແດງນີ້ໃສ່ອັນ 400 ກຳ, ກໍຊິມີກະທຽມນີ້ຄືກັນ ໃສ່ 400 ກຳ. ນອກຈາກນັ້ນເຮົາກໍເອົາໄປປັ່ນ ຫຼືວ່າເອົາໄປບົດເນາະ, ບ້ານເຮົາກໍເອົາໄປຕຳກໍໄດ້, ຕຳໃຫ້ມັນນຸ່ນລະອຽດເຂົ້າກັນດີເນາະ. ເດ້ ຫຼັງຈາກເຮົາປັ່ນໄດ້ປະມານນີ້ເນາະ, ຕໍ່ໄປກໍຊິໃສ່ອັນຜົງປາບຣິກາຂອງຍີ່ປຸ່ນເດີ. ຂ້ອຍໃສ່ຂອງຍີ່ປຸ່ນ ມັນຈະແດງດີ, ມັນເປັນອັນນຳໜ້າເຂົ້າປຸ້ນຄືບ້ານເຮົາຫັ້ນນະພີ່ນ້ອງ. ຖ້າວ່າບໍ່ມີອັນຜົງປາບຣິກາແບບນີ້ ເຮົາກໍສາມາດໃສ່ຜົງປາບຣິກາແບບບ້ານເຮົາກໍໄດ້ເນາະ. ຫຼືວ່າບ້ານເຮົາຫາຊື້ອັນໝາກເຜັດໃຫຍ່ ໝາກເຜັດນຳໜ້າເຂົ້າປຸ້ນນະພີ່ນ້ອງ, ໃສ່ຕົວນັ້ນກໍໄດ້ ແຮງຄັກ. ແລ້ວກໍຊິມີກະປິນີ້, ກະປິນີ້ໃສ່ລົງໄປ 50 ກຳ. ຫຼັງຈາກນັ້ນກໍປັ່ນຕໍ່ໄປເນາະ, ປັ່ນໃຫ້ໝຸ່ນລະອຽດເຂົ້າກັນດີ. ເນື້ອກໍຊິໄດ້ປະມານນີ້. ຕໍ່ໄປກໍຊິເອົາໄປຜັດ ຫຼືວ່າເອົາໄປຂົ້ວກ່ອນ, ມັນຈຶ່ງເກັບໄວ້ໄດ້ດົນນະພີ່ນ້ອງ. ໃນໝໍ້ນີ້ຂ້ອຍໃສ່ນ້ຳມັນລົງໄປ 400 ມິນລີລິດເນາະ, ໃສ່ນ້ຳມັນຫຼາຍເຕີບ ເພາະວ່າອັນນຳໜ້າເຮົາມັນກໍຫຼາຍນະພີ່ນ້ອງ. ຫຼັງຈາກນັ້ນກໍເອົານຳໜ້າທີ່ເຮົາປັ່ນໄວ້ເມື່ອກີ້ລົງໄປ, ລົງໄປຂົ້ວ ລົງໄປຜັດ. ແມ່ຄົວເຮັດຍາມໃດກໍເຮັດຫຼາຍໆ ເຮັດໄວ້ອັນດົນນະພີ່ນ້ອງ. ເພາະວ່າເຮົາເຮັດໃຫ້ມັນສຸກແບບນີ້ ຂົ້ວໃຫ້ມັນສຸກແບບນີ້ ເຮົາຈຶ່ງເກັບໄວ້ໄດ້ດົນນະ. ຫຼັງຈາກນັ້ນກໍຂົ້ວຜັດໄປດ້ວຍໄຟອ່ອນ ໄຟກາງເດີພີ່ນ້ອງ, ຄ່ອຍຜັດໄປຈົນວ່າຫອມແດງ ຫຼືວ່າກະທຽມ ເຄື່ອງເທດທີ່ເຮົາໃສ່ມັນສຸກ. ຢ່າໃສ່ໄຟແຮງເດີ ມັນຊິໄໝ້ເດ້. ເຮົາກໍຊິໄດ້ນຳໜ້າເຂົ້າປຸ້ນແບບນີ້ເນາະ. ຫຼັງຈາກນັ້ນກໍຊິປະໄວ້ໃຫ້ມັນເຢັນ ເຢັນຈົນສະໜິດພຸ້ນແຫຼະພີ່ນ້ອງ, ແລ້ວເຮົາຈຶ່ງຫາຍໃສ່ໃນກວດ ໃສ່ໃນແກ້ວ ໃສ່ໃນຖົງກໍໄດ້ເນາະ, ແລ້ວກໍເກັບໄວ້ໃນຕູ້ເຢັນທຳມະດາຫັ້ນ ກຸ້ມໄດ້ 1 ເດືອນ. ຖ້າວ່າເຮົາຢາກເກັບໄວ້ໄດ້ດົນນະ ເຮົາກໍສາມາດໃສ່ໄວ້ໃນຕູ້ແຊ່ແຂງໄດ້ເນາະ, ແຕ່ວ່າກ່ອນເຮົາຊິເອົາເຂົ້າໃນຕູ້ແຊ່ແຂງ ເຮົາຕ້ອງຫາຍໃສ່ໃນຖົງ ຫຼືວ່າໃສ່ໃນແກ້ວ ກວດລະຄາບ ຖົງລະຄາບເນາະ. ລອງໄປເຮັດກິນເບິ່ງເດີພີ່ນ້ອງ.